ຍົກ. ໂອ້ຍ. ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງເອື້ອຍ. ສຳລັບຕອນເຊົ້າມື້ນີ້ ພວກເຮົາກໍພາກັນລົງຫ້ວຍຄືເກົ່າ ກໍຄືລົງໄປຮ່ອນຄຳ ແຕ່ຄືເຮົາຮ່ອນມື້ວານນີ້ ເຮົາກໍບໍ່ໄດ້ຄືກັນ ແຕ່ເຮັດຫຍັງບໍ່ໄດ້ ເຮົາກໍຕ້ອງໄດ້ລົງ ກະເທີນເຮົາລົງມື້ວານ ມື້ນີ້ກໍເຮົາລົງຕໍ່ອີກ ແຕ່ວ່າເຮົາໄດ້ເຮັດວຽກຢູ່ບ້ານຢູ່ເຮືອນ ເຮົາບໍ່ໄດ້ລົງຫ້ວຍ. ຕອນນີ້ເວລາວ່າງເຮົາກໍລົງ ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມນຳພວກເຮົາແບບຍາວໆເລີຍ. ຮ່ອນບ່ອນແນວນີ້ນີ້ຍາກແຫຼະ ເຮົາຊິໄດ້ດິນ ເພາະວ່າມັນເປັນພະລານຫີນ. ຖ້າວ່າເຮົາໄດ້ດິນ ກະອາດຈະມີຄຳຢູ່ເດ້ທຸກຄົນເອີຍ. ນີ້ ຂຸດເອົາບ່ອນທີ່ແບບວ່າມັນຫຼຸບແບບນີ້ແຫຼະ. ໂຕມື້ວານນີ້ນີ້ໄດ້ເທົ່າໃດອາເອື້ອຍ? ໄດ້ບໍ່ 1 ລີ? ຕັ້ງບໍ່ໄດ້ 1 ລີ ໄດ້ແຕ່ເມັດນ້ອຍໆ ເມັດສ່ຳເສັ້ນຜົມ. ໂອ້ ຕາຍ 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 ແນວໃດຊິລ່ຳຊິລວຍຄືໝູ່. ແຕ່ຈັ່ງໃດກະ ເຮົາກໍຕ້ອງສູ້ຊົນຫັ້ນແຫຼະ ເຖິງວ່າຊິໄດ້ຫຼາຍໄດ້ນ້ອຍກໍສູ້ໄປ ຕາບໃດທີ່ເຮົາຍັງມີຊີວິດ. ຖ້າວ່າເຮົາບໍ່ເຮັດບໍ່ທຳກໍບໍ່ໄດ້ເລີຍ ໄດ້ນ້ອຍດີກວ່າບໍ່ໄດ້. ມື້ວານນີ້ກໍບໍ່ເຖິງ ອັນນັ້ນ ແຢນບໍ່ ເຂົາເອີ້ນວ່າ 1 ແຢນບໍ່? ຕັ້ງບໍ່ໄດ້ອີ່ຫຼີ ມາຮ່ອນຄຳຄັ້ງນີ້. ມັນຫາດິນຍາກບໍລິເວນນີ້. ບ່ອນທີ່ວ່າມີແຮ່ມີຊາຍປົນ ແລ້ວກະມີດິນ ມັນບໍ່ຄ່ອຍມີຄຳ. ເມື່ອຍ ເຮົາໄປກວດແຕ່ລະຈຸດແຕ່ລະທີ່ ເພາະວ່າເຮົາບໍ່ມີຈັກກວດ ມີແຕ່ເຮົາໄປກວດຮ່ອນບ່ອນນີ້ໜ້ອຍໜຶ່ງ ບ່ອນນັ້ນໜ້ອຍໜຶ່ງ ບ່ອນໃດມີເຮົາຈຶ່ງຄ່ອຍຮ່ອນ. ແຕ່ວ່າຕັ້ງແຕ່ເຮົາມາມື້ວານນີ້ຮອດມື້ນີ້ນີ້ບໍ່ໄດ້ເລີຍ. ຄັນຄົນທີ່ແບບວ່າມຸດເກັ່ງ ລົງໄປຮ່ອນໃນນ້ຳ ອາດຈະມີຢູ່. ມຸດນ້ຳຕະຫຼອດເດ້. ເມື່ອວານນີ້ນີ້ເຮົາພໍ້ໂຕກວາງ ເບື້ອງນັ້ນ ໂຕກວາງ. ຂ້ອຍກັບອາເອື້ອຍນີ້ຍ່າງຢູ່ລຸ່ມພຸ້ນແຫຼະ ບັກໄກໆພຸ້ນ. ຢູ່ນີ້ມັນວ່າອັນຊິຂ້າມນ້ຳ ແຕ່ວ່າມັນເຫັນພວກເຮົາກ່ອນ ເຮົາກໍເຫັນມັນ. ພໍດີມັນແລ່ນຂຶ້ນເທິງອີກ ໃຫຍ່ສຸດແຫຼະກວາງໂຕນັ້ນ. ໂອ້ ຄັນນາຍພານມານີ້ໄດ້ແນ່ນອນ. ທຳອິດຫັ້ນເຮົາຄິດວ່າໂຕຄວາຍໃດ ແບບວ່າເຮົາຍັງຢູ່ໄກ ເຮົາເຫັນມັນບໍ່ຊັດປານໃດ. ເຮົາຄິດວ່າຄວາຍ ເຮົາຖາມອາເອື້ອຍວ່າ ມັນແມ່ນຄວາຍຫຼືວ່າຄົນຫັ້ນຢູ່ເທິງ. ອາເອື້ອຍເພິ່ນວ່າຟານ. ບັດເບິ່ງໄປເບິ່ງມາທີ່ແທ້ນີ້ໂຕກວາງ. ນີ້ມັນແລ່ນຂຶ້ນເທິງເລີຍ. ພໍດີຂ້ອຍຍ່າງມາແຕ່ຫວ່ານແຫອີກ ຂ້ອຍຈອບເບິ່ງຄ່ອຍໆ ບ່ອນນີ້ ຮອຍມັນຕາມແຄມຫ້ວຍຫັ້ນ. ມັນຊິຂ້າມມື້ນີ້ ແຕ່ວ່າມັນເລິກ ມັນກະຂ້າມຢູ່ລຸ່ມຫັ້ນ. ພໍດີເຮົາເຈີກ່ອນ. ຊິເວົ້າໄປແບບວ່າເຮົາບໍ່ໄດ້ເຫັນໂຕ ມັນກະອາດຈະ ອັນພີ່ໆ FC ບໍ່ເຊື່ອເນາະ ແຕ່ວ່າມື້ວານນີ້ນີ້ເຮົາເຫັນແທ້. ອາເອື້ອຍກໍຈົນຢ້ານ ບໍ່ເຄີຍເຫັນສັດປ່າຄັ້ງທຳອິດເຮົາເຫັນ. ນັບແຕ່ນ້ອຍຮອດໃຫຍ່ ເຮົາກະເຫັນເທື່ອທຳອິດແຫຼະໂຕກວາງ. ໃຫຍ່ສຸດ ເຂົາກໍຍາວແລ້ວ. ຕອນທີ່ອາເອື້ອຍເຫັນກວາງມື້ວານນີ້ນີ້ ຮູ້ສຶກຈັ່ງໃດ? ຮູ້ສຶກຢ້ານນັ້ນແຫຼະ. ຢ້ານ ກໍຢ້ານນັ້ນແຫຼະ ເຮົາບໍ່ເຄີຍເຫັນ ໝາກນາວແຕກເລີຍ. ໂອ້ ປົກກະຕິນີ້ເຮົາອອກໄປຫາກິນແຕ່ລະຄັ້ງ ບໍ່ເຄີຍພໍ້ ບໍ່ເຄີຍເຫັນໂຕກວາງ. ມື້ວານນີ້ຫາກະເຫັນ. ໂອ້ຍ ຄັນນາຍພານມານີ້ໄດ້ແນ່ນອນແລ້ວ. ອາເອື້ອຍຈົນວ່າຂົນລຸກ. ພໍດີອາເອື້ອຍກໍເວົ້າແບບແຮງໆ ມັນຍິນສຽງ ມັນແລ່ນໜີເລີຍ. ເຫັນເມັດໜຶ່ງ ເມັດນ້ອຍອີ່ຫຼີຫຼໍ. ສ່ຳຜົມນີ້ແຫຼະ. ເກັບເອົາ ເກັບເອົາ ນ້ອຍກໍຕາມ ເກັບເອົາ. ເມື່ອຍແຫຼະ ເຮົາກວາດດິນ. ຍົກ ໂອ້ຍ. ເອົາແລ້ວ. ຊິມີຢູ່ບໍ່ຄຳຢູ່ຫັ້ນ? ມີຫຼືບໍ່ມີກະລອງເບິ່ງ. ຖ້າວ່າບໍ່ມີນີ້ເສຍແຮງຊື່ໆ ເຮົາກຶ່ງອອກຫີນ. ໂອ້ຍ. ບໍ່ເວົ້າເລື່ອງເສຍແຮງ ຄັນບໍ່ຢາກເສຍແຮງກໍຢູ່ບ້ານແຫຼະ ມັນດີທີ່ສຸດ. ກ່ອນເຮົາຊິໄດ້ອັນນີ້ອັນນັ້ນນີ້ ມັນບໍ່ແມ່ນຂອງງ່າຍ. ມັນຕ້ອງໃຊ້ຄວາມອົດທົນພະຍາຍາມ ຄວາມດຸໝັ່ນ. ແຕ່ວ່າບາງຄົນກໍດຸໝັ່ນຄືກັນ ຄືຢູ່ບ້ານເຮົາ ດຸໝັ່ນແຕ່ວ່າກໍບໍ່ໄດ້ໃດ ມັນກໍຂຶ້ນກັບໂຊກຊະຕາແດ່. ຖ້າວ່າຄົນທີ່ມີແບບວ່າບຸນວາສະໜາໂຊກຊະຕາ ແຮ່ງເຂົາດຸເຂົາໝັ່ນນີ້ແຮ່ງເຂົາໄດ້. ແຕ່ວ່າບາງຄົນແບບວ່າບໍ່ມີນີ້ ໂອ້ ຍາກແຫຼະ. ໄງ ຕຳຕັງກຳລັງລະວັງ. ເຫັນ 3 ເມັດ 2 ເມັດນະ. ເອົາແລ້ວສ່ຳນີ້ ບໍ່ເມື່ອຍ ຂາເຮົາກຶ່ງຫີນໃຫຍ່. ສ່ຳນີ້ນີ້ພໍເອົາໄດ້. ເຫັນເມັດໜຶ່ງ ເມັດນ້ອຍ. ບ່ອນທີ່ເຮົາກຶ່ງຫີນ ເຮົາຂວດອອກ ຊາຍແຮ່ເບິດ ເຫຼືອແຕ່ພະລານຫີນ. ຄັນມີບ່ອນຫຼຸບໆແບບນີ້ນີ້ ມີຢູ່ ຄຳມັນຢູ່ ຄືບາງກີ້ກໍຢູ່ນີ້ແຫຼະ 2 ເມັດ ເມັດນ້ອຍໆ ແຕ່ກໍພໍເກັບພໍເອົາ. ໂອ້ ຮອດຄ່ຳບໍ່ຢາກເປັນປານໃດ. ເຫັນແລ້ວນີ້ 2 ເມັດ 2 ເມັດ 2 ເມັດ ທຸກຄົນເອີຍ. ເຮົາຂວດດິນຢູ່ນີ້ນີ້ຕິ ແຕ່ວ່າເຮົາບໍ່ໄດ້ດິນປານໃດ. ຄັນເຮົາໄດ້ກໍພໍເກັບໄດ້ຢູ່ ເມັດໜຶ່ງສອງເມັດ. ມາຫາຮ່ອນຄຳພູເດີ້ທຸກຄົນ ບ່ອນທີ່ມັນເຫວມັນຊັນ ລອງຄຳພູອີກ. ເຮົາຕ້ອງລອງທຸກວິທີການ. ໂອ້ຍ ແມງທີ່ມັນກັດຂາກັດແຂນກໍກັດຕະຫຼອດ. ບ ເກືອບ. ລອງກຶ່ງຫີນອັນນີ້ລົງ ບໍ່ຮູ້ວ່າຊິໄດ້ຫຼືບໍ່ ຫີນໃຫຍ່ ໄດ້ຫຼືບໍ່? ໂອ້ຍ ບໍ່ໄດ້ ໄດ້ແຕ່ນີ້ ແຕ່ໂຊນເບື້ອງນີ້. ອ້າວ ຍຸງກຸ້ງໝົດ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄັນມີໄມ້ເຮົາງັດນີ້ໄດ້ຢູ່. ຈັກແມັດ? 3-4 ແມັດ. ເອົາແລ້ວສ່ຳນີ້. ຄວາມຫຍັບພະຍາຍາມເນາະ ດຶງອອກຮາກໄມ້. ຂຸດເອົາບ່ອນນີ້. ຫີນຕົວໃຫຍ່ເກີນໄປ ເອົາອອກ. ເຮົາຊິພັກທ່ຽງກະຢູ່ນີ້ແຫຼະ ເພາະວ່າບ່ອນນີ້ນີ້ມີ ມັນຮົ່ມ ບ່ອນອື່ນນີ້ມີແຕ່ແດດເບິດ. ສຳລັບຟືນທີ່ເຮົາໃຊ້ມີແຕ່ຟືນນ້ອຍໆ ເພາະວ່າໝໍ້ອັນນີ້ ຕົ້ມໝໍ້ນີ້ນີ້ບໍ່ຕ້ອງໃສ່ຟືນຫຼາຍ. ສຳລັບອາຫານທ່ຽງວັນນີ້ກະໄດ້ແຕ່ປາໂຕໜຶ່ງ ກະຄືປາຕອນເຊົ້ານີ້ແຫຼະ ເຮົາຈົ່ງໄວ້ ເພາະວ່າຕອນທ່ຽງກະບ່າວຫຍັບກະບໍ່ໄດ້ອອກໄປຫາກິນ ເພິ່ນກະຮ້ອນຄ່ຳຄືກັນ ບໍ່ມີເວລາຊິໄປ. ຄື່ອງປຸງນີ້ເຮົາໃສ່ເລີຍ. ສຳລັບຜັກໃນປ່າໃນຫ້ວຍກໍໄດ້ແຕ່ຜັກກູດນີ້ແຫຼະ ບໍ່ມີຜັກຢ່າງອື່ນ. ຂອງກິນເຮົາກໍສຸກລຽບຮ້ອຍ. ຊິນັ່ງກິນຢູ່ໃສ? ບ່ອນໃດມີຮົ່ມຫັ້ນແຫຼະ. ແຕ່ບ່ອນນີ້ແຫຼະ ຖຽງໜ້ອຍໜຶ່ງ. ຫຍັບເຫັດຂອງກິນກໍສຸກພໍດີ. ແຕ່ເຮົາຊິລົງມືກິນເຂົ້າ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ກິນມາແຊບນຳກັນ. ຕອນນີ້ກໍຕອນ 1 ໂມງແລ້ວ. ຮອດຄ່ຳກໍຈັກໄດ້ບໍ່ລີໜຶ່ງ? ບໍ່ໄດ້ດອກ. ຍອມແລ້ວແນວນີ້ທຸກຄົນເອີຍ. ຍັງໄດ້ຄົນອື່ນອີກ ເຂົາລົງໄປຮອນເຂົາໄດ້ ບັດເຮົາຮອນບໍ່ໄດ້. ໂອ້ ເຂົ້າຕິດ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກະມາເຝົ້າຄຳເນາະ ຊິມາເບິ່ງຜົນງານສຳລັບເຮົາສອງຄົນມື້ນີ້. ສອງຄົນບໍ່ໄດ້ລີໜຶ່ງ ໂອ້ຍ ຈັ່ງໃດກະມາລຸ້ນນຳກັນວ່າຊິໄດ້ບໍ່ລີໜຶ່ງ. ບັດຄົນອື່ນຫັ້ນເຂົາຮອນຄົນດຽວ ມື້ໜຶ່ງເຂົາໄດ້ສະລຶງໜຶ່ງ ບາດປາຍກະມີ. ບັດເຮົາຮອນ ຢ່າຊິໄປທຽບກັບເຂົາຫຼາຍ ບໍ່ໄດ້ສ່ຳລີໜຶ່ງ. ວາສະໜາມັນບໍ່ເທົ່າກັນ. ເຂົາວ່າແຂ່ງເຮືອແຂ່ງໄດ້ ແຕ່ວ່າແຂ່ງບຸນວາສະໜາແຂ່ງບໍ່ໄດ້. ເຮົາກະເຮັດດີທີ່ສຸດສ່ຳນີ້ລະ ແຕ່ເຮົາບໍ່ໄດ້ກະບໍ່ຈັກຊິວ່າ. ອັນນີ້ຄຳໂຕມື້ວານນີ້. ຕັ້ງບໍ່ໄດ້ອີ່ຫຼີແລ້ວທຸກຄົນເອີຍ ຍອມແລ້ວ. ເມັດນ້ອຍໆ ສີ່ຫ້າເມັດ. ຜົນງານສອງຄົນ ບໍ່ໄດ້ອີ່ຫຼີໜຶ່ງຊ້ຳ. ໂອ້ຍ ຕາຍ ຕາຍ ຕາຍ. ຄັນວ່າຄຳແບບມົນໆ ອາດຈະໄດ້ ແຕ່ວ່າຄຳມັນແປໆ ບາງໆ ຍັດໃສ່ແກ້ວ. ຮ້ອນເປັນປີກໍບໍ່ໄດ້ສ່ຳຫຸ່ນໜຶ່ງ. ສອງມື້ ສອງມື້ໄດ້ແຕ່ສ່ຳນີ້. ເຮົາມາເບິ່ງຜົນງານມື້ນີ້ກະແລ້ວ ບໍ່ໄດ້ອີ່ຫຼີໜຶ່ງຊ້ຳ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕອນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອມີກຳລັງໃຈໃຫ້ພວກເຮົາສອງຄົນໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນຄລິບຕໍ່ໄປ.